ພີ່ນ້ອງເນາະ ນີ້ຄືບັນຍາກາດທີ່ເຮົາເລາະຖ່າຍເບິ່ງໝູ່ບ້ານແຫ່ງນີ້ເນາະ ພີ່ນ້ອງເນາະ ວ່າຊິເປັນແນວໃດຂອງບ້ານປາກທຶກ. ເຮົາມາຫຼາຍເທື່ອແລ້ວ ແຕ່ວ່າມື້ນີ້ເຮົາຈະມາເລາະເບິ່ງໝູ່ບ້ານນີ້ ເຫັນບໍ່? ສັງເກດເບິ່ງບ້ານເຮືອນຂອງເຂົາເຈົ້ານີ້ ພີ່ນ້ອງ ກໍເປັນເຮືອນລັກສະນະຫຼັງດຽວກັນນະ ເຫັນບໍ່? ເຂົາເຮັດຄືກັນເລີຍທຸກຫຼັງນະ ເຫັນບໍ່? ນອກຈາກເຂົາເຈົ້າເຮັດໃໝ່ ຄືເຮືອນຫຼັງນີ້ແບບເຂົາເຈົ້າເຮັດເອງເນາະ ໜ້າຈະແມ່ນອອກຈາກເຮືອນ ແຕ່ເຮືອນຫຼັງນັ້ນລະມາເຮັດເອງເຮືອນຫຼັງນີ້ເນາະ. ຄັນເປັນເຮືອນແບບສີຕ່ຳໆແບບນີ້ແມ່ນເຂົາເຈົ້າຈະເຮັດເອງເນາະ ພີ່ນ້ອງເນາະ ແບບບໍ່ໄດ້ແມ່ນໂຄງການຈັດສັນໃຫ້. ຖ້າຈະເປັນແບບນີ້ແມ່ນເຮືອນໂຄງການທີ່ເຂົາເຈົ້າເຮັດໃຫ້ເນາະ ຈະເປັນໝວດດຽວ ສະໄຕດຽວເລີຍເນາະ ພີ່ນ້ອງເນາະ. ໄປພີ່ນ້ອງ ອັນນີ້ຈະເປັນຮ້ານຂາຍເຄື່ອງ ເຮົາມາຢາມເພິ່ນແຫຼະ ຢູ່ຮ້ານຂາຍເຄື່ອງ. ຄືບັນຍາກາດເນາະ ພີ່ນ້ອງເນາະ. ເອົາ ພີ່ນ້ອງ ເຮົາຈະມາເລາະເບິ່ງທົ່ວບ້ານນີ້ເນາະ. ບ້ານນີ້ຈະເປັນເຮືອນກະສະໄຕດຽວກັນເລີຍເດ້ພີ່ນ້ອງ. ມັນເປັນບ້ານຈັດສັນເຂົາເຈົ້າເອີ້ນ. ຖະໜົນຫົນທາງກະໂຄງການເປັນຄົນເຮັດໃຫ້ເລີຍ ເຫັນບໍ່ເນາະ ພີ່ນ້ອງເນາະ. ນີ້ຈະເປັນ ຊິປະມານນີ້ແຫຼະ. ເບິ່ງວິວບ້ານພີ່ນ້ອງມາ. ໄປພີ່ນ້ອງ ເຮົາຈະໄປເລາະທາງໃດກ່ອນ? ໄປທາງນີ້ກ່ອນເນາະ. ໄປເລາະເບິ່ງພີ່ນ້ອງເນາະ FC ເນາະ ວ່າຈະເປັນແນວໃດບ້ານເຮືອນຂອງເຂົາເຈົ້າເນາະ. ນີ້ຂອງບັນຍາກາດ ຫຼືເຮົາໄປພຸ້ນກ່ອນເນາະ. ໄປທາງນີ້ກ່ອນ ໄປເບິ່ງເຂົາເຈົ້າເຮັດຫຍັງເນາະພີ່ນ້ອງ. ໂອ້ ເດັກນ້ອຍຂຶ້ນກົກໄມ້ອີກເນາະ. ແຕ່ເຮືອນຫຼັງໃດທີ່ແບບມັນຕ່ຳໆຫັ້ນນະ ສະແດງວ່າເຮືອນຫຼັງນັ້ນແມ່ນເຂົາເຈົ້າເຮັດເອງເນາະ ແບບເງິນຂອງເຂົາເຈົ້າເອງ. ສ່ວນຫຼາຍອາຊີບຂອງເຂົາເຈົ້າແຖວນີ້ແມ່ນເຂົາເຈົ້າປູກຢາງພາລາເນາະ ເຮັດໄຮ່ເຮັດສວນ ເຮັດນາ. ເຮັດນາກໍບໍ່ຄ່ອຍຫຼາຍປານໃດດອກພີ່ນ້ອງ. ມີລົດ ສ່ວນຫຼາຍລົດຄົນລາວມັກໃຊ້ ນິຍົມໃຊ້ກັນລົດແບບນີ້ແຫຼະເນາະ. ເອົາ ພີ່ນ້ອງເນາະ ເອົາ ພີ່ນ້ອງ ເຮົາຈະມາເລາະຖ່າຍເບິ່ງ. ໄປ ໂອ້ ເຂົາຂາຍປາເດ້ພີ່ນ້ອງ. ໂອ້ ເຫັນບໍ່? ນີ້ຈະເປັນຮ້ານຂາຍເຄື່ອງ ບັນຍາກາດພີ່ນ້ອງເນາະ. ຈະໄປເລາະທົ່ວບ້ານເນາະພີ່ນ້ອງເນາະ. ເອົາ ພີ່ນ້ອງ ເຮົາຈະມາເລາະທົ່ວບ້ານນີ້ເນາະ ບັນຍາກາດຂອງບ້ານເຮືອນຂອງເຂົາເຈົ້ານີ້. ທາງກໍຊິປະມານມານີ້ແຫຼະ ໃຈກາງບ້ານເນາະ ພີ່ນ້ອງເນາະ FC ເນາະ. ເຫັນບໍ່ ເຮືອນຈະເປັນສະໄຕດຽວກັນເລີຍ ເຫັນບໍ່ພີ່ນ້ອງ? ນີ້ ເຮືອນຫຼັງນີ້ກັບເຮືອນຫຼັງນີ້ ທຸກເຮືອນເນາະ. ນີ້ ຖ້າວ່າຈະເປັນຕ່ຳໆແບບນີ້ແມ່ນເຂົາເຈົ້າເຮັດໃໝ່ເນາະ ເພາະວ່າໂຄງການເປັນຄົນຈັດສັນໃຫ້ ເຂົາເຮັດເຂື່ອນເນາະ ເຂື່ອນແມ່ນ້ຳຫີນບູນເນາະ ພີ່ນ້ອງເນາະ. ຈະເປັນ ຄືສ່ວນຫຼາຍເຂົາເຈົ້າມັກໃຊ້ແມ່ນລົດໄຖ ເຫັນບໍ່? ລົດໄຖນາ. ແຕ່ຍາມນີ້ມັນຈະງຽບກິບໝົດເລີຍ ເຂົາໄປໄຮ່ໄປນາໄປສວນເນາະ. ເຂົາເຈົ້າຈະເຮັດໄຮ່ເຮັດນາເອງເນາະ ພີ່ນ້ອງ. ໄປ ເຮົາຈະມາເລາະທົ່ວເຮືອນນີ້ເນາະ. ໂອ້ໂຫ ເບິ່ງນົກພີ່ນ້ອງ ເບິ່ງນົກເດ້ ເຫັນບໍ່ພີ່ນ້ອງ? ໂອ້ ນົກ ເຫັນບໍ່? ເນາະ ພີ່ນ້ອງ ເຫັນບໍ່ນົກນະ? ເອົາ ພີ່ນ້ອງ ເຮົາຈະມາເລາະບ້ານເຮືອນຂອງເຂົາເຈົ້າທີ່ອາຊີບເຂົາເຈົ້າຂາຍຢາງພາລາເດ້ ເຂົາເຈົ້າໄດ້ເງິນແຖວເຂດນີ້. ນາເຂົາບໍ່ຄ່ອຍໄດ້ເຮັດປານໃດ ເພາະວ່ານ້ຳຖ້ວມ ເຂົາເຈົ້າວ່າ. ອັນນີ້ຈະເປັນເຮືອນ ເຫັນບໍ່? ເຮືອນກໍຊິປະມານນີ້ແຫຼະພີ່ນ້ອງ. ໂອ້ໂຫ ພີ່ນ້ອງເນາະ ອັນນີ້ຄືບັນຍາກາດຂອງບ້ານເຮືອນຂອງເຂົາເຈົ້າເນາະ ພີ່ນ້ອງເນາະ. ເຫັນບໍ່? ຖະໜົນຫົນທາງກໍຊິປະມານນີ້ເນາະ ພີ່ນ້ອງ ເຫັນບໍ່? ໄປພີ່ນ້ອງ ເຮົາຈະໄປເລາະເບິ່ງແຖວພຸ້ນຕໍ່ເນາະ. ບ້ານເຮືອນກໍງຽບກິບ ເຂົາວ່າເຂົາເຈົ້າໄປໄຮ່ໄປສວນໝົດ. ພຸ້ນ ເຮົາຊິໄປເລາະທາງພຸ້ນນີ້ພີ່ນ້ອງເນາະ. ເອົາ ພີ່ນ້ອງ ເຮົາຈະກັບມາຖ່າຍເບື້ອງນີ້ເນາະ ເບື້ອງເລິກເບື້ອງຫຼັງຂອງບ້ານ. ຕົ້ນໄມ້ນີ້ເຂົາເຈົ້າຈະວ່າໂຄງການເປັນຄົນແຈກໃຫ້ບໍ່ ຄືຊິປະມານນັ້ນແຫຼະ ຄັນໄດ້ຍິນເຂົາເຈົ້າເວົ້າ ພີ່ນ້ອງ ເຮົາກໍບໍ່ແນ່ໃຈ ເພາະວ່າມັນເປັນບ້ານຈັດສັນ ເຂົາເຈົ້າຈະຊື້ໝາກໄມ້ ໝາກອັນນະ ກົກໄມ້ກົກຕອກ ກົກໄມ້ຈະເປັນໝາກມ່ວງບໍ່ ອີ່ຫຍັງຕ່າງໆ ເຂົາເຈົ້າຈະເອົາມາໃຫ້ເນາະ ພີ່ນ້ອງເນາະ. ເນາະ ແລະກະໂຄງການເປັນຄົນເຮັດໃຫ້ທຸກຢ່າງນະ ຈະເປັນຖະໜົນ ໄຟຟ້າ ຫຼືວ່າເຂົາເຈົ້າຈະເຮັດ ເຂົາຈະໄລ່ເປັນຄອບຄົວເນາະ ເຂົາກໍຈະມີເງິນຢຽວຢາເອົາມາໃຫ້ເນາະ ພີ່ນ້ອງເນາະ. ເອົາ ພີ່ນ້ອງ ເຮົາຈະໄປເລາະຮອດພຸ້ນເນາະ ເຫັນບໍ່ ບ້ານເຮືອນຂອງເຂົາເຈົ້າກໍຈະເປັນຄືດຽວກັນໝົດແຫຼະ ພີ່ນ້ອງເອີຍເນາະ ຈະເປັນຄືກັນເລີຍເນາະ ພີ່ນ້ອງ. ແຕ່ວ່າໄລຍະທີ່ເຮົາໄປທີ່ພຸ້ນມື້ກີ້ນີ້ ເຮົາຈະບໍ່ໄດ້ຖ່າຍໃຫ້ພີ່ນ້ອງເຮົາ FC ໄດ້ເບິ່ງເນາະ. ວິວບ້ານກໍຊິປະມານນີ້ແຫຼະພີ່ນ້ອງເນາະ. ເຮືອນນັ້ນລັກສະນະຄືດຽວ ເຫັນບໍ່ ສີກໍຄືກັນເລີຍ ເຂົາທານະ ເພາະວ່າມັນເປັນເຮືອນໂຄງການທີ່ຈັດສັນໃຫ້ເຂົາເຈົ້າເນາະ ພີ່ນ້ອງ. ໄປພີ່ນ້ອງ ນີ້ຄືເຮືອນພີ່ນ້ອງທີ່ເຮົາຢູ່ຫັ້ນເນາະ ພີ່ນ້ອງເນາະ. ໄປ ເຮົາຊິໄປຍ່າງຮອດພຸ້ນພີ່ນ້ອງ. ໂອ້ໂຫ ຍອດຜັກຂະງາມອີ່ຫຼີພີ່ນ້ອງເອີຍ. ໂອ້ FC ໂທລະສັບຮ້ອນເລີຍ ມັນເຕືອນເລີຍເດ້ ໂທລະສັບໃໝ່ເດ້ນີ້ເດ້ເນາະ. ລອງເບິ່ງ ເຫັນບໍ່ ເຮືອນ ເຫັນບໍ່ພີ່ນ້ອງ ຄືດຽວເລີຍ ສີຄືດຽວ ສັງກະສີຄືກັນເລີຍເນາະ. ເຂົາເຈົ້າຈະໃຫ້ພີ່ນ້ອງ ໂອ້ ໂອເຄພີ່ນ້ອງ ເຫັນບໍ່ ຈະເປັນໝາກຕອງບໍ່ ໝາກມ່ວງບໍ່ ໝາກມີບໍ່ ອີ່ຫຍັງຕ່າງໆ ເຂົາເຈົ້າຈະຊື້ມາໃຫ້ ອັນນະ ເຂົາເຈົ້າຈະອັນນັ້ນໃຫ້ ເຮັດໃຫ້ໝົດ ນັບແຕ່ຖະໜົນຫົນທາງນີ້ ເຮັດໃຫ້ລຽບຮ້ອຍເນາະ. ເຂົາເຈົ້າຈະເຮັດໃຫ້ເຮືອນລັກສະນະກະທາທີ່ກໍຄືດຽວກັນໝົດ ເຫັນບໍ່ ການມຸງການເຮັດ. ແຕ່ວ່າຢູ່ລຸ່ມນີ້ເຂົາເຈົ້າຈະກໍ່ເອງເນາະ ຖ້າວ່າໂຄງການເຮັດໃຫ້ມັນເຮັດໃຫ້ແຕ່ຢູ່ເທິງເນາະ ເຫັນບໍ່ ເຮັດໃຫ້ແຕ່ຢູ່ເທິງ ຢູ່ລຸ່ມເຂົາເຈົ້າຈະເຮັດໃຫ້ ອັນນ່າ ເຮັດໃຫ້ ເຮັດເອງຢູ່ເທິງເນາະ ຂໍອະໄພ. ແຕ່ຢູ່ລຸ່ມນັ້ນ ກໍ່ລຸ່ມນັ້ນ ຊັ້ນລຸ່ມນັ້ນ ເຂົາເຈົ້າຈະເຮັດເອງເນາະ. ບາງຄົນມີເງິນເຂົາເຈົ້າຈະກໍ່ເອົາເອງຂຶ້ນມາໃໝ່ເນາະ ພີ່ນ້ອງເນາະ. ເຫັນບໍ່ ກະຊິປະມານນັ້ນແຫຼະພີ່ນ້ອງ. ບ້ານນັ້ນເປັນຊົນເຜົ່າລາວເດ້ພີ່ນ້ອງ ແລ້ວກໍມີໄທເມີຍພ້ອມເນາະ ເຜົ່າເມີຍເຂົາເອີ້ນວ່າ ເມີຍແມນພ້ອມເນາະພີ່ນ້ອງເນາະ. ກະເຮົາກໍບໍ່ໄດ້ຄ່ອຍລຶ້ງປານໃດ ໄປກໍບໍ່ຄ່ອຍໄດ້ນັ້ນ ເພາະວ່າບໍ່ຢາກເຂົ້າໃກ້ເຮືອນເຂົາເຈົ້າຫຼາຍພີ່ນ້ອງເນາະ ເພາະວ່າມັນບໍ່ມີຄົນຢູ່ເນາະ. ບັນຍາກາດຂອງບ້ານກະງຽບສະຫງົບດີເດ້. ແຖວນີ້ເຂົາເຈົ້າວ່າຍັງອຸດົມສົມບູນເນາະ ຍັງມີປູມີປານານ້ຳ ຢູ່ລຸ່ມພຸ້ນແມ່ນກະນ້ຳຫີນບູນເນາະພີ່ນ້ອງເນາະ. ພີ່ນ້ອງ ເຫັນບໍ່ ຈະເປັນໂນນພູເຂົາ ແລະທາງເທິງເຂົາເຈົ້າຈະປູກຢາງ ທຸກຫຼັງຄາເຮືອນນະ ມີແຕ່ຢາງພາລາມາແຖວນີ້ນະພີ່ນ້ອງເອີຍ ເຫັນບໍ່ເນາະພີ່ນ້ອງ. ເອົາພີ່ນ້ອງ ກະເຮົາກໍຊິເລາະເບິ່ງ ເຫັນບໍ່ ເຮືອນອາດຈະຄືດຽວກັນເລີຍເດ້ ເຫັນບໍ່. ຖ້າວ່າເຮືອນຫຼັງໃດທີ່ແບບແຕກຕ່າງ ຫຼືວ່າມີຊັ້ນລຸ່ມແມ່ນເຮືອນເຮັດເອງເນາະ. ຖ້າຈະເປັນເຮືອນເສົາຕໍ ຫຼືວ່າມັນມີເສົາປູນເນາະ ພາສາລາວວ່າເອີ້ນເຮືອນເສົາຕໍ. ບັນຍາກາດກໍດີເດີບ້ານນີ້ ເຫັນບໍ່ ພຸ້ນພີ່ນ້ອງ. ເອົາພີ່ນ້ອງ ເມື່ອກີ້ນີ້ເຮົາມາແຕ່ພຸ້ນເນາະ ເຫັນບໍ່ ຈະມີງົວພ້ອມແຕ່ພຸ້ນ. ເອົາພີ່ນ້ອງ ຄລິບນີ້ກໍຝາກພີ່ນ້ອງ FC ທັງຝັ່ງໄທ ແລະຝັ່ງລາວນະ ກໍຈົບສ່ຳນີ້ເນາະ. ຝາກພີ່ນ້ອງໄປກົດໄລ ກົດແຊ ກົດຕິດຕາມ ເພື່ອໃຫ້ກຳລັງໃຈໃນການເຮັດຄລິບຕອນຕໍ່ໄປເນາະ. ພີ່ນ້ອງສາມາດຄອມເມັນໄດ້ ເພາະເຮົາຖ່າຍໃນໂທລະສັບ ໂທລະສັບເຮົາກໍລາຄາບໍ່ຄ່ອຍດີປານໃດເນາະພີ່ນ້ອງເນາະ. ກໍປະມານໝື່ນໆນີ້ແຫຼະ ເພາະບໍ່ມີເງິນຊື້ກ້ອງຄືເຂົາເນາະ. ຝາກພີ່ນ້ອງໄປກົດໄລກົດແຊເນາະ. ຕອນນີ້ກະຊ່ອງຢູທູບເຮົາກະເລີ່ມແບບມີຍອດໄລຍອດວິວແລ້ວພີ່ນ້ອງເນາະ. ເຫັນບໍ່ ອາຊີບຂອງຄົນລາວເຮົາກໍແບບ ເຂົາເຈົ້າຫາກິນຕາມທຳມະຊາດ ແຕ່ບໍ່ຄ່ອຍຊື້ປານໃດເນາະ ພີ່ນ້ອງເນາະ. ເອົາພີ່ນ້ອງ ຄລິບນີ້ກໍຈົບສ່ຳນີ້ກ່ອນ.